ເນາະ ຜູ້ບ່າວຜູ້ແພ້ວ ຍັງໂສດຢູ່ເນາະ. ໂດຍ. ແຕ່ວ່າມີຜູ້ບ່າວແລ້ວບໍ່? ມີຜູ້ບ່າວແລ້ວ. ໂອ້ ເຮົາກໍເຫັນແຕ່ໃນຄລິບພີ່ນ້ອງເອີຍ. ມີຜູ້ບ່າວ ຂະໜາດວ່າມີຜູ້ບ່າວຍັງລຸກທົວລົງຂະໜາດ. ທົວຫຍັງເນາະ ລົງເນາະ. ຜູ້ບ່າວກ່ອນເລີຍ. ແມ່ນບໍ່ແຫຼະ? ກໍແມ່ນ. ບໍ່ໄດ້ທຳມະດາເດ້ນີ້ເນາະ. ແຊັດໃນຖານະເພື່ອນ. ເຈົ້າຂໍເປັນແຟນກໍເອົາ. ນ່າ ວ່າໄປແລ້ວພີ່ນ້ອງເອີຍ. ມັນເຄີຍຮູ້ ເນາະພີ່ນ້ອງ ມາພໍ້ກັບບ່າວນິວອີກແລ້ວພີ່ນ້ອງເອີຍ ຊ່ອງຢູທູບບ່າວນິວແຊນແນວພີ່ນ້ອງເອີຍ. ໂອ້ໂຕ ບ່າວນິວກໍຊອດພຸ້ນຊອດພີ້ພີ່ນ້ອງເອີຍ ມື້ນີ້ນະ ພາພີ່ນ້ອງເພິ່ນ ກ່ອນກັບເຮືອນພີ່ນ້ອງເອີຍ ກ່ອນກັບ ມາເປີດຫູເປີດຕາພີ່ນ້ອງເອີຍ. ບ່າວນິວກໍມາແຕ່ທຳບຸນ ກໍໄດ້ມາແວ່ພີ້ທາງຄົນດັງເພິ່ນພີ່ນ້ອງເອີຍ ທາງສາວແຕ໋ວພີ່ນ້ອງເອີຍ ກໍໄດ້ຂອງຝາກຂອງຕ້ອນພີ່ນ້ອງເອີຍ ຂະໜົມດັງເຊໂນ. ໂດຍ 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 ຂະໜົມດັງເຊໂນກັບນົມຂອງບ່າວພັນໄຊພີ່ນ້ອງເອີຍ ຄົນລະໄມ້ຄົນລະຢ່າງ. ໂຕ ຈັກເພິ່ນເຮັດຫຍັງພີ່ນ້ອງເອີຍ ທາງສາວແຕ໋ວເພິ່ນກະ. ເອົ້າ ບັດນີ້ກະ ບ່າວນິວກໍຂໍກາບສະຫວັດດີ ແລະ ສະບາຍດີເດີພີ່ນ້ອງເອີຍ. ມາພໍ້ກັບບ່າວນິວອີກແລ້ວພີ່ນ້ອງເອີຍ. ກາບສະຫວັດດີ ແລະ ສະບາຍດີເໝິດທຸກຜູ້ທຸກຄົນເນາະ ທີ່ໄດ້ເຂົ້າມາຮັບຊົມຊ່ອງບ່າວນິວ ເຂົ້າມາຕິດຕາມ ກໍຂອບມົກຂອບໃຈຫຼາຍໆເດີພີ່ນ້ອງເອີຍ. ອ່ະ ໄປເຂົ້າເບິ່ງທາງເຮືອນສາວແຕ໋ວເລີຍເດີພີ່ນ້ອງເອີຍ. ເຮືອນທາງສາວແຕ໋ວ ປໍໂຕ ສະອາດສະອ້ານແຮງພີ່ນ້ອງເອີຍ. ສະບາຍດີ. ບໍ່ໄດ້ຮູ້ຫຍັງດອກ ຜູ້ນ້ອຍໆນີ້ນະ. ເບິ່ງງົວລາວ ຄວາງຕໍ່ ໃຜເດ້ເນາະ ຕັດຜົມໃຫ້ເນາະ. ໂອ້ຍ ເລະຕຸ່ມເປະພີ່ນ້ອງເອີຍ. ສາວແຕ໋ວເຮັດຫຍັງເນາະ ວາງກຳດັກກັນແລ້ວພີ່ນ້ອງເອີຍ. ສະບາຍດີເດີບ່າວນິວເດີ. ໂດຍ ສະບາຍດີເດີບ່າວພັນໄຊ. ໂດຍ ໃສແຫຼະທາງສາວແຕ໋ວເດ້ ຢູ່ບໍ່ເນາະ? ປາໂຕ ຕີນບ່າວນິວກໍເປື້ອນພີ່ນ້ອງເອີຍ. ທາງສາວແຕ໋ວເພິ່ນວາງກຳດັກບ່າວນິວ. ໂຕເຮັດຜິດສັງເດ້ເນາະ. ປາໂຕ ຖູເຮືອນໃໝ່ເນາະ. ກ້າເຂົ້າຢຽບຢູ່ບໍ່ເນາະ ສາວແຕ໋ວບໍ່ເຊີນເນາະ. ໂຕ ໂດຍ. ໂອ້ ຍັງໝ່ອງແພ້ກໍ ບໍ່ກ້າຢຽບປານໃດເລີຍເນາະ ເຮືອນໃໝ່ເຮືອນງາມພີ່ນ້ອງເອີຍ. ປາໂຕ ເອົ້າ ສະບາຍດີເດີສາວແຕ໋ວ. ໂດຍ ໂດຍ. ປາ ເພິ່ນເຮັດໝາກມ່ວງພີ່ນ້ອງເອີຍ. ໂດຍ. ໝາກມ່ວງແຜ່ນ ເອົາເລີຍ ຕີນເປື້ອນຈັງເນາະ. ຮຽບຮ້ອຍ ຕາແຊບເນາະ. ຮຽບຮ້ອຍ ຮຽບຮ້ອຍ. ໂຕຫ້ອງນ້ຳກໍແລ້ວໝົດແຫຼະ. ໂດຍ. ໂຕ ເບິ່ງ ຂໍອະນຸຍາດເບິ່ງໜ້ອຍເດີ. ໂດຍ. ເບິ່ງລູກກັນເດີ. ແລ້ວໝົດແລ້ວພີ່ນ້ອງເອີຍ ຫ້ອງນ້ຳກະ. ໂຕຫ້ອງນອນພີ່ນ້ອງເອີຍ ຫ້ອງເກັບເຄື່ອງໂຕນີ້. ໂຕ ບ່າວນິວກໍບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍ ຄັ້ງແລກ. ໂຕ ໂທລະທັດເພິ່ນ ຫຼືວ່າທີວີພີ່ນ້ອງເອີຍ ຢູ່ເທິງປະຕູພຸ້ນເດ້ພີ່ນ້ອງ. ໂຕ ໂຕນີ້ຫ້ອງນອນ. ຈັ່ງໃດເອື້ອຍ ຫ້ອງນອນນີ້ບໍ່ໄດ້ນອນບໍ່ເອື້ອຍ? ເກັບບ່ອນບໍ່? ເອົາຂອງຝາກໄປ ຂອງບ່າວພັນໄຊກັບຂອງບ່າວນິວ. ໂດຍ ທຸຈ້ານີ້ ທຸງາມໆນີ້ ທຸງາມໆ. ໂດຍ. ເອົາຕະເບົາ ເນາະ. ໄປ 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 ໄປນັ່ງຢູ່ໂຕະຢູ່ຕັ່ງພຸ້ນແຫຼະ ເອື້ອຍແຕ໋ວ. ໂດຍ. ໂດຍ. ລົມກັນຈັກໜ່ອຍເນາະ. ໄດ້ຍິນຂ່າວ ໄດ້ຍິນຂ່າວດອກວ່າ. ໂຕ ພີ່ນ້ອງເອີຍ ເຮືອນລາວກໍສະອາດສະອ້ານເດ້ພີ່ນ້ອງເອີຍ. ແມ່ນ. ມີແຕ່ແນວງາມໆເນາະ ບ່າວພັນໄຊ. ສີຂາວຄັກເລີຍພີ່ນ້ອງເອີຍ. ງາມໆ. ຂ້ອຍຕັ້ງແຕ່ເຮືອນລາວແລ້ວ ຂ້ອຍບໍ່ໄດ້ເຄີຍເຂົ້າມາເລີຍເດ້ນີ້. ແມ່ນບໍ່? ຂ້ອຍແຮ່ງບໍ່ເຄີຍເລີຍເນາະ. ເຈົ້າຄັ້ງແລກເນາະ. ຄັ້ງແລກ. ຕົວເຫັນເພິ່ນປູກຈັ່ງພີ່ນ້ອງຫຼັງບ້ານເບິ່ງ ເບິ່ງ. ດຸໄດ້ບໍ່? ໂຕ ໝໍ້ນ້ອຍໆເນາະ. ຜົມກະຄືຮັງເຜິ້ງນີ້. ຫາກະຕັດແລ້ວເມື່ອວານ. ໄປໆໆ ມານັ່ງພີ້. ຫຼາຍໂພດ. ບໍ່ໄດ້ແຊ່ເຢັນຊ້ຳ. ໂຕ ໄດ້ຂ່າວ ໄດ້ຂ່າວວ່າເນາະ. ແມ່ນ ຂ່າວຫຍັງອີກ? ກໍໄດ້ຂ່າວ ໄດ້ຂ່າວ ໄດ້ຂ່າວ ໄດ້ຂ່າວຢູ່. ໄດ້ຂ່າວວ່າເພິ່ນໄດ້ສາມີໃໝ່ບໍ່? ເອົາໄປ. ຍັງເນາະ. ບໍ່ແມ່ນເດ້ເນາະ ຜູ້ບ່າວຜູ້ແພ້ວ. ຍັງໂສດຢູ່ເນາະ. ແຕ່ວ່າມີຜູ້ບ່າວແລ້ວບໍ່? ມີຜູ້ບ່າວແລ້ວ. ໂອ້ ເຮົາກໍເຫັນແຕ່ໃນຄລິບພີ່ນ້ອງເອີຍ. ມີຜູ້ບ່າວ ຂະໜາດວ່າມີຜູ້ບ່າວຍັງລຸກທົວລົງຂະໜາດ. ທົວຫຍັງເນາະ ລົງເນາະ. ເພິ່ນບໍ່ຢາກໃຫ້ມີບໍ່? FC ບໍ່ຢາກໃຫ້ມີບໍ່? ຢ້ານຊິພໍ້ຄົນບໍ່ດີ. ອໍ ເພິ່ນ ຢ້ານຄືຜູ້ເກົ່າບໍ່? ໂດຍ. ແຕ່ວ່າເປັນຫ່ວງ. ເປັນຫ່ວງກໍແມ່ນເນາະ. ແຊບບໍ່ບັກຫຳນ້ອຍ? ແຊບບໍ່? ຍົກໂປ້ເບິ່ງ. ຍົກໂປ້ ຍົກໂປ້ເບິ່ງດູ. ຊື່ຫຍັງເກາະນະຫະ? ສີ. ສີ. ທ້າວສີ. ໂຕ ບໍ່ທຳມະດາ. ຜູ້ບ່າວຄົນໃສນະເອື້ອຍ ຜູ້ບ່າວນະ? ຢູ່ແຂວງບໍລິຄຳໄຊ. ບໍລິຄຳໄຊ. ໂອ້ ຮູ້ຈັກກັນແນວໃດ? ນຳເຟສນີ້ແຫຼະ. ນຳເຟສນຳລາຍ. ເພິ່ນເຄີຍມາຫຼິ້ນນຳຢູ່ບໍ່? ບໍ່ເຄີຍ. ຍັງບໍ່ເຄີຍເຫັນກັນຕົວຈິງຈັກເທື່ອ. ຂໍອະນຸຍາດຖາມພີ່ນ້ອງເນາະ. ຖາມຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເອີຍ. ຜູ້ບ່າວເພິ່ນຈັກປີແລ້ວສະ ຜູ້ບ່າວ? ຄືຊິສ່ຳກັນ. ສ່ຳກັນ ບໍ່? ໂດຍ. 30. ໂດຍ. ເພິ່ນບໍ່ໄດ້ມີຄອບຄົວບໍ່ສະ? ເຄີຍມີຢູ່. ເຄີຍມີ. ເຄີຍມີ. ຫຍັງຫັ້ນນະ? ເຮັດຫຍັງຫັ້ນນະ? ໂອ້ຍ ຫ່ວງແມ່ບໍ່? ຊິໄດ້ພໍ່ໃໝ່ເນາະ. ລົມກັນແຕ່ດົນແລ້ວບໍ່? ກະ 2 ເດືອນໄດ້. ອໍ ໂຕ. ໄປເຫັນຈັ່ງໃດ ໃຜແຊັດຫາໃຜກ່ອນ? ເຈົ້າບໍ່? ແຊັດ. ອໍ ສາວແຕ໋ວບໍ່? ຢ້ານຢູ່ເນາະ. ທັກຫາເພິ່ນຜູ້ບ່າວກ່ອນເລີຍ. ໂຕ ແມ່ນບໍ່ແຫຼະ? ກະແມ່ນ. ບໍ່ໄດ້ທຳມະດາເດ້ນີ້ເນາະ. ເອີ ແຊັດໃນຖານະເພື່ອນ. ແຕ່ຂໍເປັນແຟນກໍເອົາ. ນ່າ ວ່າໄປແລ້ວພີ່ນ້ອງເອີຍ. ມັນເຄີຍຮູ້ຈັກກັນມາກ່ອນບໍ່? ບໍ່ເຄີຍ. ບໍ່ຮູ້ຈັກກັນມາກ່ອນ. ໂອ້ ແຕ່ຮູ້ຈັກກັນໃນເຟສໃນລາຍ. ຫາກໍຮູ້ຈັກກັນນີ້ເນາະ. ໂອ້ ລົມກັນດົນເຕີບບໍ່? ດົນ ລົມກັນນີ້ ກະດົນຢູ່. ຮອດບໍ່ເດືອນ? ຮອດຢູ່ເນາະ. ຂໍເປັນແຟນກັນເລີຍບໍ່? ໂດຍ. ວ້າວ ຕົກລົງຮຽບຮ້ອຍ ບໍ່ທຳມະດາເດ້ເນາະ. ຮຽບຮ້ອຍ. ທາງນັ້ນ ບໍ່ທຳມະດາເດີພີ່ນ້ອງ. ເພິ່ນມີແຜນຢູ່ບໍ່ວ່າຊິລົງມາຫຼິ້ນນຳຢູ່ບໍ່? ແຕ່ວ່າຊິມາຢູ່ ແຕ່ກໍບໍ່ຮູ້. ໂດຍ ມາຂໍມາແຕ່ງບໍ່? ມາຫຼິ້ນນຳຊື່ແຫຼະເນາະ ຍັງບໍ່ຮອດຂັ້ນເພິ່ນ ຍັງຄົນຍັງຫາກໍຮູ້ຈັກກັນເນາະ ກໍຕ້ອງເບິ່ງກັນໄປກ່ອນພີ່ນ້ອງເອີຍ. ກິນດິ ເອົາໄວ້ເດີ. ມື້ນີ້ຍັງບໍ່ມີຄົນມາຫຼິ້ນນຳບໍ່? ມີແຕ່ບ່າວໄລ. ໂອ້ ບ່າວໄລຢູ່ໃນບ້ານບໍ່? ໂດຍ. ຍັງບໍ່ໄປພຸ້ນບໍ່? ຍັງ. ອອກມາ. ໂດຍ ໂດຍ ໂດຍ. ເຮືອນສາວແຕ໋ວຍັງໄຄກວ່າພຸ້ນເນາະ ລົມແດ່ ມີຕົ້ນໄມ້ ຮົ່ມຕົ້ນໄມ້ ມັນເຢັນຕົ້ນໄມ້ພີ່ນ້ອງເອີຍ. ຝົນຊິຕົກລະ. ຝົນຊິຕົກ ສຽງຮ້ອງແຫຼະເນາະ ກີ້ນີ້ເນາະ. ໂດຍ. ຈື່ຂ້ອຍໄດ້ຢູ່ບໍ່ນີ້? ຈື່ ແຕ່ບໍ່ຈື່ຊື່. ເອີ ຈື່ແຕ່ໜ້າ. ບັດຂ້ອຍໄດ້ຈື່ບໍ່? ບໍ່ ບໍ່ເຫັນເລີຍ. ຄັນຈື່ ບໍ່ແປກດອກພີ່ນ້ອງເອີຍ ຄະແນນວ່າຈື່ແລ້ວແປກພີ່ນ້ອງເອີຍ. ບ່າວນິວຫາແຕ່ເປີດຊ່ອງໄດ້ສີ່ມື້. ໂດຍ. ພໍດີວ່າມາທາງນີ້ກໍເລີຍມາແວ່ຫຼິ້ນນຳ. ໂດຍ ໄປແວ່ເຮັດບຸນຢູ່ວັດມະຫາໂຊກ. ລ້ວກໍ ໂອ້ ໄດ້ຂ່າວວ່າເອື້ອຍແຕວເພິ່ນກໍມີຜູ້ບ່າວຜູ້ແພ້ວ ໄດ້ມາຈີບມາລົມຫັ້ນແຫຼະເນາະ. ມີພໍໄດ້ລົມ. ໂດຍ ພໍໄດ້ລົມ ພໍບໍ່ເຫງົາເນາະ. ອໍ ບໍ່ເຫງົາ. ຈິງຈັງຢູ່ບໍ່ ຄົນນີ້ຈິງຈັງຢູ່ບໍ່? ກໍຈິງຈັງຢູ່. ບໍ່ທຳມະດາເດ້. ສະແດງວ່າເຂົາຈິງຈັງນຳເຮົາບໍ່? ແຫຼະເນາະ ຈັກໜ້ອຍກໍຕ້ອງລົມຮູ້ຈັກກັນໄປດົນໆກ່ອນ ກໍຕ້ອງເບິ່ງຕົວຈິງກັນກ່ອນເນາະ ວ່າເປັນແນວໃດ. ເພິ່ນຍັງບໍ່ເຄີຍມາຫາຈັກເທື່ອເນາະ. ມີແຜນເພິ່ນຊິມາຫາຢູ່ບໍ່? ເດືອນໃດເພິ່ນວ່າ? ຈັກ ຫວ່ານເຂົ້າແລ້ວ. ໂອ້ ຫວ່ານເຂົ້າແລ້ວ ຫວ່ານເຂົ້າແລ້ວ. ອໍ ຫວ່ານເຂົ້າຫວ່ານກ້າແລ້ວພຸ້ນ. ຈັກເຂົາຊິໄດ້ມາຈັກບໍ່ ວຽກເຂົາເຈົ້າຫຼາຍ. ເພິ່ນທາງຢູ່ບໍລິຄຳໄຊນີ້ ເພິ່ນເຮັດວຽກຫຍັງນະ? ມີທຸລະກິດບໍ່? ອໍ ບໍລິຄຳໄຊນີ້ຕິດກັບວຽງພຸ້ນເດ້ເນາະ. ຕິດກັບວຽງ. ຢູ່ແຖວເມືອງ. ເພິ່ນຮູ້ຈັກເຈົ້ານີ້ໃນເຟສບຸກເນາະ. ເພິ່ນເຄີຍເບິ່ງອັນຄລິບເຈົ້າຢູ່ບໍ່? ເບິ່ງຢູ່. ອໍ ເຈົ້າວ່າເພິ່ນຕິດຕາມຢູ່ຫັ້ນບໍ່ຈັກ? FC ໄປຍັງເນາະ. ເອີ ເຈົ້າເປັນ FC ບໍ່ຈັກ? ຫົວແລ້ວ. ເອົາບໍ່ພໍ່ໃໝ່? ເອົາບໍ່? ເວົ້າໄດ້ແຫຼະ. ໄດ້ແລ້ວ. ເອົາບໍ່ພໍ່ໃໝ່? ຖາມຫຍັງວະ? ຫຍັງເດ້ເນາະ ຊິວ່າ. ໂອ້ຍ ທ້າວສີໄຊບໍ່? ໂດຍ. ບໍ່ແມ່ນສິງໄຊເດ້ເນາະ ສີໄຊ. ແມ່ບໍ່ຕັດຜົມໃຫ້ຫະ? ຕັດໃຫ້ເມື່ອວານ. ເອີ ຫຼໍ່ເລີຍເນາະ ຄຸມຕັດແລ້ວເບິ່ງຊົງນີ້. ໂອ້ຍເນາະ. ຕັ້ງແຕ່ເຮືອນແລ້ວນີ້ກະຢາກງຽບໆແລ້ວເນາະ. ໂດຍ. ມິດຊີລີ ບໍ່ມີໃຜມາຫາ. ມິດ. ຊ່າງກໍເມືອປະ. ປະສູມີຄົນເຂົ້າມາດົນໆ ເພິ່ນເຂົ້າມາຢ້ຽມເທື່ອໜຶ່ງເນາະ. ໂດຍ. ເນາະ ນອນອັນທຸກມື້ບໍ່ຢູ່ເຮືອນໃໝ່ນີ້? ໂອ້ ຢ້ານ ຢ້ານວ່າເນາະ ຄິດຮອດ ຂຶ້ນນອນ ຄິດຮອດຫຼັງເກົ່າເນາະ. ບໍ່ແລ້ວ ນອນ ໄດ້ໃໝ່ກໍເອົາຕົວໃໝ່ເລີຍເນາະ. ມື້ນັ້ນນີ້ກໍວັງເວຢູ່. ຮະ? ວັງເວຢູ່. ຢ້ານເດ້ເນາະ ຢູ່ຜູ້ດຽວເນາະ. ໂດຍ. ຢ້ານກະພາວຫາຄູ່ມານອນ ມາຢູ່ນຳໄວໆເລີຍເນາະ. ໄດ້ຢູ່. ຢາກໄດ້ຢູ່ບໍ່? ບໍ່ ນອນໄດ້ຢູ່. ໂອ້ ຄືວ່າຢາກໄດ້ຄູ່ໄວ ໆ ປານໃດ. ເອີ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ອັນຊິເອົາອີ່ຫຼີກໍຕ້ອງເບິ່ງກັນໄປດົນໆເນາະ. ບໍ່ແມ່ນວ່າທັນໄດ້ທັນເອົາພີ່ນ້ອງເອີຍ. ຍົກໂປະ ຍົກໂປະ ແຊບບໍ່? ຍົກໂປະ ແຖມກ້ອຍ. ເອີ ຮີ້ຢູ່ບໍ່ແຂ້ວຫະ? ເຕັມປາກ. ເຮັດຄື ຄືຫຍາບ ຫຍາບເນາະ. ໃຫ້ກໍກັດນາງເຄັມ. ຄືວ່າຂະໜົມກໍກອບຢູ່ເນາະ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ກິນກັບຫຍັງຫັ້ນນະ? ກິນທອດໄຂ່. ໂອ້ ຕັ້ງແຕ່ຢູ່ມານີ້ ຄ່າໄຟແພງຢູ່ບໍ່ເຮືອນເຈົ້າ? ກໍບໍ່ປານໃດ. ເທົ່າໃດຕໍ່ເດືອນນັ້ນນະ? 20 ປາຍພັນ. ໂອ້ 20 ປາຍ. ເອີ ຖືກເນາະ. ແມ່ນ. ບັດທາງບ້ານເຮົາເດ້ຊະ? ໂອ້ ເຮືອນຂ້ອຍມື້ ເດືອນນີ້ນີ້ 4-5 ແສນພຸ້ນ 4-5 ແສນປາຍ. ຂອງຂ້ອຍ 7 ແສນ. ສະເພາະຢູ່ເຮືອນໃດ໋ ບໍ່ກ່ຽວຢູ່ຮ້ານອີກ ບໍ່ຢູ່ຮ້ານຂາຍເຄື່ອງອີກ. ສະເພາະເຮືອນນະ 4-5 ແສນປາຍ. ເອີ ບໍ່ໄດ້ຄ່ອຍຢູ່ເຮືອນໄດ໋ ເຮືອນຂ້ອຍເຮັດ ຄືເຫັນແລ້ວ ພໍ່ແມ່ຂ້ອຍກໍມາຂາຍເຄື່ອງຢູ່ຮ້ານ ຕື່ນເຊົ້າມາກໍຢູ່ແຕ່ຕອນກາງຄືນ ກາງເວັນກໍບໍ່ຢູ່ຊ້ຳເນາະ. ແມ່ນ ອອກມາວຽກມາງານ. ຍັງແພງກໍແພງຫວາ ເດືອນນີ້ແລ້ວແພງກວ່າໝູ່ ປົກກະຕິກໍແສນປາຍ ເດືອນນີ້ ໂອ້ ບັດນີ້ຂຶ້ນຮອດ 5 ແສນພຸ້ນ. ແມ່ນ ຍັງເພິ່ນ ຄືແບບເພິ່ນວ່າເນາະ ຂຶ້ນຄູນສອງບໍ? ຄູນສາມ ຄູນສີ່ພຸ້ນແຫຼະເນາະ. ປົກກະຕິແສນປາຍ ອັນນີ້ 5 ແສນປາຍ. ອັນນີ້ກໍສຽບແຕ່ຕູ້ເຢັນ. ໂດຍ ໄຕ້ເຮົາກໍບໍ່ສູ້ໄດ້ໄຕ້. ອັນນັ້ນກໍພັດລົມຫັ້ນແຫຼະ. ໂດຍ ມີແຕ່ສອງຢ່າງ. ໂດຍ ທາງເຮືອນບ່າວນິວກໍນີ້ແຫຼະ ຊິເອົາແບບໂຊລາເຊວແລ້ວມາໃສ່ແບບເຈົ້ານີ້ແຫຼະ ບາດນີ້. ຄ່າໄຟຢາກແພງພຸ້ນແຫຼະ. ອັນນີ້ສະບາຍ. ໂດຍ. ໂອ້ຍ ບໍ່ຄ່ອຍໄດ້ໄຕ້ໄຟ. ແຕ່ໄດ້ນ້ຳກໍເຫິງໆເທື່ອໜຶ່ງ. ໂດຍ. ຢູ່ຜູ້ດຽວມັນບໍ່ຄ່ອຍເປືອງເນາະ. ແມ່ນ. ຢູ່ຜູ້ດຽວມັນກໍບໍ່ຄ່ອຍເປືອງປານໃດ ພີ່ນ້ອງເອີຍ. ປ້າເນາະ ເບິ່ງກົກຫົວຊິງໄຄແລ້ວກໍ ພີ່ນ້ອງເອີຍ ປູກຂາຍບໍ່? ຄືປູກຫຍັງຫັ້ນນະ? ປູກໄວ້ຂາຍປີໜ້າ. ໂອ້ ຍັງຊິເອົາໄປປູກອີກບໍ່? ຍັງຊິຍ້າຍ. ເອີ ຍ້າຍໄປປູກບ່ອນນັ້ນ ອັນນັ້ນອີກເນາະ. ໃນດິນບໍ່? ເອີ ບໍ່ ໃສ່ກະສອບເລີຍ. ມີແຕ່ໃສ່ຝຸ່ນຫຍັງເອົາເນາະ. ບໍ່ໄດ້ໃສ່. ບໍ່ຝຸ່ນຂີ້ງົວຂີ້ຄວາຍໄດ໋. ຂີ້ງົວໃສ່ຢູ່. ຂີ້ຝຸ່ນແຫຼະ. ເຫັນແລ້ວ ເຜົາແລ້ວ ແຕ່ຍັງບໍ່ທັນໄດ້ໃສ່. ເອີ ກ້ວຍບໍ່ນີ້ນະ? ບໍ່ ຂີ້ແກບ ໃບໄມ້. ເອົາ ເອົາ ເອົາຕົວນີ້ ເອົາຕົວນີ້. ເອົ້າ ລົດຍົນຖິ້ມ. ເຮືອນລາວນີ້ ສົມມຸດວ່າມີເງິນອະນາຄົດນີ້ ຢາກໃສ່ແອ ຕິດແອກໍໄດ້ເດ້ນີ້ເນາະ. ຮະ? ບໍ່ ສົມມຸດຫັ້ນນະ ເພາະວ່າມັນມີອັນລະບາຍອາກາດ ເຮົາມີແຕ່ເຂົ້າເພດານກໍຕິດໄດ້ເລີຍ. ເຮືອນບາງຄົນນີ້ ແປວ່າເພິ່ນເຮັດຊ່ອຍເຫຼືອນີ້ ບໍ່ມີໃດ໋ ບໍ່ມີອັນບ່ອນລະບາຍອາກາດ. ແມ່ນ. ມີແຕ່ແບບລະບາຍອາກາດແບບຫ້ອງນ້ຳຫັ້ນພີ່ນ້ອງເອີຍ. ແບບຕົວເທິງນັ້ນພີ່ນ້ອງເອີຍ. ອັນນີ້ຄືການເຮັດເຜື່ອໄວ້. ແມ່ນ. ເອີ ອະນາຄົດ ເວົ້າງ່າຍໆ ກະເຜື່ອມີເງິນມີຄຳ ທາງສາວແຕວ ມາລູກໃຫຍ່ເນາະ ເວົ້າບໍ່ໄດ້ໃດ໋. ລູກເອົາເມຍອີກເນາະ. ເອີ ຈະພາຜູ້ສາວມາຢູ່ເຮືອນວ່າ ລູກໃພ້ເພິ່ນຢູ່ຮ້ອນບໍ່ໄດ້ ເພິ່ນເຂົ້າແອໃຫ້ອີກ ພໍແຮງ. ໄປ ໄປລິ ບໍ່ໄດ້ສູ້ສໍ້ປານໃດບໍ່? ສໍ້ ບໍ່ໃຫ້ເວົ້າ ເບິ່ງນີ້. ຢ່າປາກຫຳ ຢ່າປາກ. ໄປ ໄປຫຼິ້ນ ໄປ ໄປຢູ່ ຕົວເນາະ. ເຮັດ ຝົນຊິຕົກແລ້ວບາດນີ້. ບໍ່ທັນໄດ້ຕາກ ຊິຕົກແລ້ວ. ແຕ່ຍັງທັນໄດ້ຕາກຜ້າບໍ່? ຍັງຢູ່. ຕົວບັດນີ້ ມື້ແລງແລ້ວເນາະ ເພິ່ນຊິບໍ່ມີແນວນອນ ເພິ່ນຊັກໝົດແລ້ວ. ບໍ່ຫຼິ້ນ ບໍ່ຫຼິ້ນ. ໂອ້ຍ ໂອ້ຍ ບໍ່ຢາກຜູ້ດຶກຖິ້ມຫັ້ນນະ. ໂອ້ຍ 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 ເຮັດຫຍັງຫັ້ນນະ? ເອົາ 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 ຕາຍສອງແມ່ລູກບາດນີ້. ຮ້າຍແລ້ວບາດນີ້ເນາະ. ເອົາ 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 ພີ່ນ້ອງເອີຍ ເບິ່ງບ່າວນິວກັນໄປຫາເລາະເບິ່ງສວນລາວກ່ອນ ພີ່ນ້ອງເອີຍ. ໂຕ ໂອ້ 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 ປາ ລາວປູກອີ່ຫຍັງນີ້ພີ່ນ້ອງ ຫຼາຍແທ້. ໂຕສາວແຕວ ປາ ໝາກເຜັດລາວພີ່ນ້ອງ. ໂຕ ຕາສວນລາວພີ່ນ້ອງເອີຍ. ມີຄົບໝົດພີ່ນ້ອງເອີຍ ໝາກເຜັດ ໝາກຫຸ່ງ ໝາກຫຍັງ ໝາກເຂືອ ໝາກເລັ່ນ ຫຍັງມີຄົບໝົດພີ່ນ້ອງເອີຍ. ໝາກມ່ວງກໍມີສວນລາວ. ໂຕ ພິລຶກລະດຸປູກເນາະພີ່ນ້ອງເນາະ. ໂຕ ເຄືອຫຍັງເນາະນີ້ເນາະພີ່ນ້ອງ? ເຄືອໝາກອຶບໍ ຫຼືໝາກບວບ? ໜ້າຈະເປັນເຄືອບວບພີ່ນ້ອງໂຕນີ້. ໂຕ ຫົວຊິງໄຄເພິ່ນກະ ຖ້າມັນໃຫຍ່ສ່ຳຊິຂາຍພີ່ນ້ອງເອີຍ. ເອົາ ບາດນີ້ກະ ບ່າວນິວກະຊິໄດ້ຫົວໜ້າກັບເມືອພີ່ນ້ອງເອີຍ. ເຄີຍຂີ່ບໍ່ລະເດີ ເຄີຍຂີ່ບໍ່? ເອີ ຊິໄດ້ຂໍລາພໍ່ແມ່ພີ່ນ້ອງເດີ ບາດນີ້ເດີ. ບ່າວນິວກະຂໍຂອບໃຈຜູ້ໃຫຍ່ໃຈດີ ທີ່ເຂົ້າມາຮັບຊົມຊ່ອງບ່າວນິວເດີພີ່ນ້ອງເອີຍ. ຂອບອົກຂອບໃຈເດີ. ເອົ້າ ສະບາຍດີເພິ່ນແດ່ພີ່. ໂດຍ ບາຍບາຍ ບາຍບາຍເພິ່ນແດ່. ບາຍບາຍ. ບາຍບາຍ. ໂດຍ.